ເອົາໂຕເອງອອກຈາກຄົນຫ້າປະເພດນີ້ ຖ້າຊີວິດຢາກຈະກ້າວໜ້າ. ຄົນປະເພດທີໜຶ່ງ ຄືຄົນທີ່ບໍ່ເຫັນຄ່າໃນຕົວເຮົາ. ຕໍ່ໃຫ້ເຮົາເຮັດດີສ່ຳໃດ, ຄົນຄົນນັ້ນກໍຍັງບໍ່ເຫັນຄ່າ. ສອງ ຄືຄົນທີ່ຂາດຄວາມຮັບຜິດຊອບກັບຕົວເອງ ແລະ ຄົນຮອບຂ້າງ. ສາມ ຄືຄົນທີ່ຄິດແຕ່ເລື່ອງລົບໆ, ເວົ້າແຕ່ເລື່ອງລົບໆ, ມັນເຮັດໃຫ້ເຮົາຢູ່ແລະເຮົາຈິດຕົກ. ຄົນປະເພດທີສີ່ ຄືຄົນທີ່ພະຍາຍາມທຳລາຍເຮົາ ແມ່ນແຕ່ທາງຕົງ ແລະ ທາງອ້ອມ. ແລະ ຄົນປະເພດທີຫ້າ ກໍຄືຄົນທີ່ບໍ່ເຕືອນເຮົາໃນເວລາທີ່ເຮົາເຮັດຜິດພາດ. ຂ້າພະເຈົ້າ ກອງແພງ ຄູລະວັນໄຊ ທີ່ປຶກສາການຕະຫຼາດຍຸກໃໝ່. ຖ້າທ່ານມັກເນື້ອຫາດີໆແບບນີ້, ກົດໄລ ກົດແຊໃຫ້ຄົນທີ່ທ່ານຮັກ ເພື່ອຈະບໍ່ພາດຄລິບໃໝ່ໆມາອັບເດດໃຫ້ທຸກວັນ. ສະບາຍດີ.